ະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບເກົ້າເທັກນິກການນຳໃຊ້ຄຳສັ່ງໄຟລ໌ແບບຂັ້ນເທບ. ຄຳສັ່ງໄຟລ໌ຈະຢູ່ຂ້າງກັບຄຳສັ່ງຣີເພດເລີຍ ກໍຕາມໂຕນັ້ນລະ. ໄຟລ໌ກໍແປວ່າຊອກຫາ, ສ່ວນຫຼາຍເຂົາເຈົ້ານິຍົມໃຊ້ໃນການຊອກຫາຄຳຜິດ. ເຮົາຈະໃຊ້ໃນການຊອກຫາຄຳຜິດແລ້ວປ່ຽນເອງ ຫຼືວ່າຈະເປັນຊອກຫາຄຳໃດຄຳໜຶ່ງ ເພື່ອຈະກວດເຊັກເບິ່ງວ່າພິມຖືກແລ້ວຫຼືຍັງ ປະມານນີ້. ຄລິກເຂົ້າໄປທີ່ Advanced File ຈະໄດ້ມາແທັບນີ້. ຄັນເຮົາສັງເກດຈະເຫັນວ່າມັນມີຄຳສັ່ງຣີເພດນຳ, ແມ່ນແລ້ວ, ຄືຢູ່ໃນໝວດໝູ່ດຽວກັນ ພຽງແຕ່ວ່າຕ່າງແທັບກັນ. ເພາະວ່າກ່ອນທີ່ເຮົາຈະຣີເພດໄດ້ ກໍຕ້ອງໄດ້ໄຟລ໌ກ່ອນ, ຊອກຫາກ່ອນ ຈຶ່ງຈະຣີເພດທັບເນາະ. ຄືຄລິບທີ່ແລ້ວທີ່ຂ້ອຍພາໃຊ້ຈະເປັນຣີເພດໂຕນີ້. ໝາຍຄວາມວ່າເຈົ້າສາມາດຄລິກເຂົ້າບ່ອນຣີເພດໄດ້ຄືກັນ ແລ້ວກົດທີ່ແທັບໄຟລ໌ກໍໄດ້ຄືກັນ. ຄລິບທີ່ແລ້ວເປັນການຊອກແລ້ວກໍແທນທີ່, ແຕ່ຄລິບນີ້ຊອກຢ່າງດຽວເທົ່ານັ້ນ. ອັນນີ້ແລ້ວແຕ່ເວີຊັນຂອງແຕ່ລະຄົນເດີ, ອາດຈະບໍ່ຄືກັນ. ຂອງຂ້ອຍ 2021 ກໍເລີຍວ່າເປັນໃນຮູບຊົງແບບນີ້. ດຽວມື້ນີ້ຂ້ອຍຈະມາແນະນຳເກົ້າເທັກນິກການນຳໃຊ້ຄຳສັ່ງໄຟລ໌ແບບຂັ້ນເທບ. ໃນຄລິບທີ່ແລ້ວຂ້ອຍໄດ້ແນະນຳເປັນ 10 ເທັກນິກການນຳໃຊ້ຄຳສັ່ງຣີເພດແບບຂັ້ນເທບໄປແລ້ວແມ່ນບໍ່? ດຽວມາຮອບນີ້ເຮົາຈະເອົາແຕ່ຄຳສັ່ງໄຟລ໌ຢ່າງດຽວ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ ແຊ ຫຼື ຄອມເມັນກໍດີ, ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ, ກໍມາເລີ່ມກັນເລີຍ. ເທັກນິກທີໜຶ່ງຈະເປັນການຊອກຫາຄຳໂດຍທີ່ວ່າເນັ້ນເຂົ້າໄປອີກວ່າເປັນຄຳທີ່ຕໍ່ທ້າຍດ້ວຍຕົວເລກ. ປົກກະຕິຖ້າເຮົາໃສ່ຄຳຕົວດຽວ, ເຊັ່ນ ສົມມຸດວ່າຂ້ອຍໃສ່ຄຳວ່າຈອດ ແລ້ວຂ້ອຍກົດເຊີດ, ມັນກໍຈະຊອກຫາທຸກໂຕທີ່ຂຶ້ນຕົ້ນຄຳວ່າຈອດໃຫ້ເຮົາແມ່ນບໍ່? ແຕ່ໃນທີ່ນີ້ຂ້ອຍຢາກໃຫ້ມັນລົງລຶກໄປວ່າ ຈອດທີ່ມີຕົວເລກຕໍ່ທ້າຍແບບນີ້. ໃຫ້ເຮົາພິມຄຳທີ່ເຮົາຕ້ອງການຊອກເຂົ້າໄປ, ໃນທີ່ນີ້ຄືຈອດ ຈ ຈອກ ອ ໂອ ດ ເດັກ. ຈາກນັ້ນພິມວົງຂໍ້ ໂອ້ຍ 0 ຂີດຕໍ່ 9 ປິດວົງຂໍ້ ເປີດປີກກາ 1 ຈຸດ ປິດປີກກາ ແບບນີ້. ຄວາມໝາຍຄືກັບຣີເພດນັ້ນລະ, ຄືໃຫ້ຊອກຫາຕົວເລກຕັ້ງແຕ່ 0 ຮອດ 9 ໜຶ່ງບິດຂຶ້ນໄປ ຕໍ່ທ້າຍຄຳວ່າຈອດ. ຈາກນັ້ນມາທີ່ມໍ ວັນນີ້ ຄລິກເພື່ອຂະຫຍາຍໜ້າຕ່າງ ແລ້ວຕິກ Use Wildcard ຄືເກົ່າ, ໝາຍຕິກຕົວນີ້. ຈາກນັ້ນກົດ Find Next ນີ້ ປຸ່ມສີຟ້າຕົວນີ້ ຄລິກເດ ເຫັນບໍ່? ມັນຈະຄຸມໂທນສີເທົາໃສ່ຕຳແໜ່ງຄຳວ່າຈອດໜຶ່ງ. ແລ້ວຖ້າຕາມປົກກະຕິເດ້ ມັນຕ້ອງໂດດມາຕົວນີ້ ນີ້. ຍັງບໍ່ຮອດເທື່ອ ຍັງບໍ່ຮອດເທື່ອ ໄປຕໍ່ກ່ອນ. Find Next ມັນຈະໂດດມາຈອດສາມເນາະ ແລ້ວມັນກໍຈະໂດດມາຈອດສອງ. ເດ ຈອດສອງເນາະ. ຕໍ່ມາ ຖ້າຕາມປົກກະຕິແບບຄົ້ນຫາທົ່ວໄປ ມັນຕ້ອງມາຈອດໂຕຖັດມາອີກ, ແຕ່ມັນກັບໂດດກັບໄປຫາໂຕເກົ່າ ເພາະວ່າໃນນີ້ເຮົາລະບຸໄປວ່າ ໃຫ້ຊອກຫາຄຳນີ້ທີ່ມີຕົວເລກຕໍ່ທ້າຍ. ໂຕໃດທີ່ບໍ່ມີຕົວເລກຕໍ່ທ້າຍ ມັນກໍຈະບໍ່ຊອກ. ຕົວເລກຕໍ່ທ້າຍກໍຈະມີນີ້ ຢູ່ນີ້ກໍມີຕົວໜຶ່ງ. ບໍ່ມີຕົວເລກຕໍ່ທ້າຍ ຢູ່ນີ້ກໍມີນີ້ ແຕ່ມັນບໍ່ຊອກໃຫ້ເຮົາ ເພາະເຮົາບໍ່ໄດ້ລະບຸໃຫ້. ອັນນີ້ຄືເທັກນິກທີໜຶ່ງ. ເທັກນິກທີສອງຈະເປັນອີ່ຫຍັງທີ່ຄ່ອນຂ້າງຈະເບສິກໜ້ອຍໜຶ່ງເນາະ ແຕ່ວ່າມັນເຮັດວຽກໄດ້ດີເດ້. ຄືໃນກໍລະນີທີ່ເຮົາໃຊ້ຄຳວ່າຣີເພດແມ່ນບໍ່? ເຮົາພິມເຂົ້າໄປແລ້ວ ເຮົາກົດຣີເພດບາດດຽວຫັ້ນນະ ມັນຈະແປງທຸກຄຳເລີຍ. ຕົວຢ່າງເຊັ່ນ ຄຳວ່າວັນທີກັບທີ່ ສະຖານທີ່ທີ່ມີໄມ້ເອກກັບວັນທີທີ່ບໍ່ມີໄມ້ເອກ. ຄັນວ່າເຮົາໄປແປງເປັນບໍ່ມີໄມ້ເອກໝົດ ສະຖານທີ່ກໍຈະບໍ່ມີໄມ້ເອກນຳແມ່ນບໍ່? ເຮົາສາມາດທີ່ຈະໃຊ້ຄຳວ່າໄຟລ໌ເພື່ອຊອກຫາກໍໄດ້ວ່າ ເວລາເຮົາສະກົດຄຳໃນແຕ່ລະບໍລິບົດ ເຮົາສະກົດຖືກຫຼືບໍ່ ໂດຍທີ່ບໍ່ຕ້ອງຣີເພດເທື່ອ. ກົດໝາຍຕິກ Use Wildcard ອອກ ແລ້ວລົບຕົວນີ້ອອກໄປ ປ່ຽນເປັນຄຳທີ່ເຮົາຕ້ອງການ ເຊັ່ນ ຄຳໃນທີ່ນີ້ກໍຄື ທີ່ ທີ່ເປັນວັນທີ ທ ສະຫຼະອີ ວັນທີ. ຈາກນັ້ນເຮົາກົດ Find Next ມັນກໍຈະບອກມານີ້ ຖ້າບ່ອນນີ້ ສາມາດອ່ານໄດ້ວ່າເວລາທີ່ເຂົ້າ. ໂອເຄ ພິມຖືກ ໄປຕໍ່ອີກ. ອັນນີ້ມັນຈະຕ້ອງມາຕໍ່ຕົວນີ້ ໃນທີ່ຈອດ ເຫັນບໍ່? ຜິດແລ້ວຄຳນີ້. ທີ່ ສະຖານທີ່ຕ້ອງເປັນໄມ້ເອກ ເຮົາກໍສາມາດທີ່ຈະພິມໄມ້ເອກໃສ່ໄດ້. ແບບນີ້ເຮົາເອີ້ນວ່າກວດຄຳທີ່ຜິດ. ໄປອີກ ອັນນີ້ມັນໂດດມາທີ່ຕົວນີ້ ລະບົບ ທີ່ອອກແບບເພື່ອ ເດ້ ເຫັນວ່າມັນຈະຂ້າມຄຳນີ້ໄປ ທີ່ມີໄມ້ເອກມັນຈະຂ້າມໄປ ຄືຖືກຕ້ອງແລ້ວທີ່ຈອດລົດ. ກໍປະມານນີ້ສຳລັບການຊອກຫາຄຳຜິດ. ເທັກນິກທີສາມ ເປັນເທັກນິກການຊອກຫາຄຳສະເພາະທີ່ມີດ່ຽວໆ ບໍ່ເອົາຄຳຕໍ່ທ້າຍ. ເທັກນິກນີ້ຈະສາມາດໃຊ້ໄດ້ກັບເປັນລິດ ຫຼືວ່າເປັນການຍະຫວ່າງໜ້າຫຼັງ ຫຼືວ່າເປັນການຍະຫວ່າງທາງຫຼັງກໍດີ. ການທີ່ເຮົາໃຊ້ກັບທີ່ເປັນຂໍ້ຄວາມລວດແບບນີ້ຫັ້ນນະ ມັນຈະຊອກບໍ່ເຫັນ ຜົນຂອງມັນກໍຄືວ່າບໍ່ມີເທົ່ານັ້ນ. ສະນັ້ນ ຕ້ອງໃຊ້ໃນກໍລະນີທີ່ເປັນດ່ຽວໆແບບນີ້ ຫຼືວ່າຈະເປັນການຍະຫວ່າງກໍໄດ້ ເພື່ອໃຫ້ຮູ້ວ່າມັນເປັນຕົວດຽວ. ວິທີການນຳໃຊ້ຄືໃຫ້ເຮົາໄປທີ່ File ຄືເກົ່າ Advanced File ຄືເກົ່າ ລົບອອກໄປ ຕິກໃສ່ຄຳນີ້ກ່ອນ Find whole word only ຄືຊອກຫາຄຳນີ້ຢ່າງດຽວເທົ່ານັ້ນ. ພິມຄຳທີ່ເຮົາຕ້ອງການລົງໄປ ກໍຄຳເກົ່າຄືຈອດ ແລ້ວຂ້ອຍກໍກົດ Find ນີ້ ມັນຈະໂດດມາຫາຕົວນີ້ ກົດ Find ມັນກໍຈະໂດດມາຫາຕົວເທິງນີ້ ກົດ Find. ຖ້າຕາມປົກກະຕິມັນຕ້ອງແລ່ນມາຕາມລຳດັບ ແຕ່ອັນນີ້ ເຫັນບໍ່ ມັນວ່າແລ້ວແລ້ວ ບໍ່ມີແລ້ວ ມັນວົນແຕ່ສອງໂຕນີ້ໃຫ້ເຈົ້າເທົ່ານັ້ນ. ເທັກນິກທີສີ່ຂອງເຮົາເປັນການຊອກຫາຂໍ້ຄວາມສະເພາະໂຕເຂັມເທົ່ານັ້ນ. ກໍໄປທີ່ File ຄືເກົ່າ File Advanced ຄືເກົ່າ. ດຽວແປັບໜຶ່ງ ຖ້າກ່ອນ ຖ້າ ເອົາເປັນລົດຊະເນາະ ລົດໂຕເຂັມກັບບໍ່ມີໂຕເຂັມ. ສອງໂຕນີ້ຈະເປັນໂຕເຂັມເດີ ແລ້ວມັນກໍຈະມີລົດອື່ນໆອີກນີ້ ຢູ່ນີ້ກໍມີ ຈະມີຫຼາຍໂຕ ແຕ່ຂ້ອຍຈະໃສ່ດຳແຕ່ສອງໂຕນີ້ເທົ່ານັ້ນ. ໄປທີ່ File File Advanced ແລ້ວກໍໃສ່ລົດເຂົ້າໄປ. ໃນທີ່ນີ້ໃຫ້ເຮົາເອົາຕິກໂຕນີ້ອອກໄປ ມາທີ່ Format ມາທີ່ Font Format ໄປທີ່ Font ເຂົ້າໄປ ຢູ່ໃນຊ່ອງນີ້ສັງເກດເບິ່ງ ເຫັນບໍ່ ເຄເຊີຈະກະພິບກະພິບ ໃຫ້ມາທີ່ Font Style ອັນນີ້ ເລືອກເປັນໂຕເຂັມ ກົດໂອເຄອອກມາ ຈາກນັ້ນກໍ Find Next ມັນຈະໂດດມາໂຕນີ້ ທັງທີ່ກ່ອນໜ້ານີ້ຈະມີຄຳວ່າຈອດລົດເພື່ອຮອງຮັບລົດ ເຫັນບໍ່ ມີລົດຫຼາຍໂຕເລີຍ ແຕ່ມັນໂດດມາເຂັມໂຕນີ້ເລີຍ. ໄປຕໍ່ ມັນກໍຈະໂດດມາໂຕນີ້ ກົດໄປອີກ ພີ້ ມັນໂດດມາລົດເຂັມຢູ່ລຸ່ມພີ້ ກົດອີກ ມັນໂດດລົງມານີ້ ແລ້ວກໍໝົດ. ເທັກນິກທີຫ້າ ເປັນເທັກນິກການຊອກຫາ heading. Heading ໃນທີ່ນີ້ຈະກ່ຽວເຂົ້າຫາການນຳໃຊ້ຄຳສັ່ງໂຕນີ້. ອັນນີ້ເຂົາເອີ້ນວ່າ heading ເຫັນບໍ່? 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 ທາງກ້ອງນີ້ມັນຂຽນແຕ່ heading 1 heading 2 heading 3. ໂຕນີ້ຈະແມ່ນຜູ້ທີ່ໄດ້ຂຽນເປັນບົດຄວາມ ເປັນບົດຮຽນ ຫຼືເປັນອີ່ຫຍັງກໍຕາມທີ່ຕ້ອງໄດ້ເຮັດເປັນສາລະບານຫັ້ນນະ ແລ້ວເຮົາຈະເຂົ້າເປັນສາລະບານໂອໂຕ້ ຫຼືເປັນການວາງຫົວຂໍ້ຫຍັງກ່ຽວກັບ heading ພວກນີ້ຫັ້ນ. ຄັນເອກະສານໃຊ້ໂຕນີ້ແມ່ນສາມາດເອົາໄຟລ໌ໄປຊອກຫາໄດ້. ຕົວຢ່າງໃນທີ່ນີ້ ຂ້ອຍຕ້ອງການຈະໃຫ້ມັນຊອກຫາວ່າ ສົມມຸດອັນນີ້ຈະເປັນ heading 2. ສັງເກດເວລາຂ້ອຍຕິກໃສ່ໂຕນີ້ ວົງຂອບໂຕນີ້ປົກກະຕິມັນຈະຢູ່ບ່ອນ normal ມັນພັດໂດດມາຢູ່ບ່ອນຄຳວ່າ heading 2 ແປວ່າໂຕນີ້ມັນເປັນ heading 2. ຂ້ອຍຕ້ອງການຈະຊອກຫາຫົວຂໍ້ທີ່ເປັນ heading 2 ນີ້ນະ ວ່າມີໂຕໃດແດ່. ຂ້ອຍກໍສາມາດຊອກໄດ້ຄືກັນ. ໄປທີ່ File Advanced ຈາກນັ້ນກໍໃຫ້ເຮົາລົບຂໍ້ຄວາມອອກ, ລົບ format ໂຕນີ້ອອກໄປກ່ອນ, ໄປທີ່ format ຄືເກົ່າ, ແລ້ວມາທີ່ style, ໄປທີ່ format, ໄປທີ່ style, ຄລິກເຂົ້າມາ, ສາມາດເລືອກໄດ້ເລີຍວ່າເຈົ້າຈະເອົາ heading ຫຍັງ. ໃນທີ່ນີ້ຂ້ອຍບອກວ່າ heading 2 ແມ່ນບໍ່? ຂ້ອຍກໍຈະເລືອກເປັນໂຕນີ້ ຄື heading 2 ແລ້ວກໍກົດໂອເຄ. ຈາກນັ້ນກົດ File ນີ້. ສັງເກດງ່າຍໆ ໜຶ່ງ ຖ້າມີແຕ່ສອງຕົວເລກແມ່ນ heading 2 ເດີ ຄື 1.2 ເຮົາສາມາດ ໃຊ້ເປັນການກວດເຊັກໄດ້ວ່າການວາງຫົວຂໍ້ຂອງເຮົາຖືກແລ້ວບໍ່. 1.2 1.3 1.4 2.1 ຈະເຫັນວ່າ 3.1 3.2 ຕົວນີ້ຫົວຂໍ້ຜິດ ເຫັນບໍ່? 2.21 ນະ ເຮົາສາມາດເອົາມາເຊັກຫົວຂໍ້ໄດ້. ໂຕສາມໂຕມັນຈະບໍ່ຊອກໃຫ້ ມັນຈະໂດດຂ້າມໄປໂດດແຕ່ສອງໂຕແບບນີ້ ເອົາໄວ້ກວດເຊັກການວາງຫົວຂໍ້ຂອງເຮົາວ່າຖືກບໍ່ ຫຼືວ່າຈະເອົາເຂົ້າໄປເຮັດຢ່າງອື່ນກໍໄດ້ ແລ້ວແຕ່. ເທັກນິກທີຫົກ ເປັນການຄົ້ນຫາໂດຍໃຊ້ສັນຍະລັກ. ສັນຍະລັກໃນທີ່ນີ້ ຕົວຢ່າງເຊັ່ນ ການໃສ່ເປັນສັນຍະລັກກຳລັງ P ແບບນີ້ ປິດມັນອອກກ່ອນ ເອົາໂຕ wildcard ອອກ ເປັນຍົກກຳລັງ P ທຳມະດາ. ໃນຄລິບທີ່ແລ້ວຂ້ອຍໄດ້ພາໃສ່ໄປແລ້ວເນາະ ຍົກກຳລັງ P ກໍຄື Enter ນັ້ນລະ. ກົດ Find Next ເດ ມັນຈະຂຶ້ນມາວ່າຢູ່ບ່ອນນີ້ ເຮົາ Enter ເທື່ອໜຶ່ງ ກົດໄປອີກ ມັນກໍຈະແລ່ນມານີ້ວ່າ Enter ເທື່ອໜຶ່ງ ແລ່ນມານີ້ ຄືມັນຈະຊອກຫາໂຕທີ່ເຮົາ Enter ໃຫ້ເຮົາແບບນີ້ ເອົາໄວ້ກວດເຊັກຂໍ້ມູນຂອງເຮົາວ່າໃນການ Enter ຂອງເຮົາຖືກແລ້ວຫຼືຍັງ. ອັນນີ້ຄື Enter ເນາະ. ຕໍ່ມາຍົກກຳລັງ T ຍົກກຳລັງ T ຈະເປັນຊອກຫາ Tab ວ່າເຮົາໃຊ້ Tab ໃນຈຸດໃດແດ່. Find Next ເດ ບອກວ່າມີ Tab ຢູ່ຈຸດນີ້ ກົດ Next ໄປ ມີ Tab ຢູ່ຈຸດນີ້ ຢູ່ນີ້ກໍມີ Tab ຢູ່ນີ້ກໍມີ ເດ ອັນນີ້ກໍມີ ເປັນການກວດເຊັກເອກະສານວ່າເຮົາໄດ້ນຳໃຊ້ Tab ຢູ່ໃສແດ່. ແລະ ອີກຕົວໜຶ່ງທີ່ຈະແນະນຳກໍຈະເປັນຍົກກຳລັງ L ຕົວນີ້ຈະເປັນການຂຶ້ນແຖວໃໝ່ ຍົກກຳລັງ L ຂຶ້ນແຖວໃໝ່ ກົດ Find Next ນີ້ເພິ່ນກໍຈະບອກວ່າຢູ່ນີ້. ຕະກີ້ເປັນ Enter ແມ່ນບໍ່? ມັນກໍຈະເປັນຊຸດຂໍ້ຄວາມ ແຕ່ນີ້ຈະເປັນຕົ້ນແຖວ. ອໍ ລືມເວົ້າໝົດລະ. ນີ້ເປັນການຍົກແຖວໃໝ່ ຮູ້ສຶກວ່າຈະເປັນການ ເຂົາເອີ້ນວ່າ ຊຸດຂໍ້ຄວາມພຸ້ນລະ. ເທັກນິກທີເຈັດ ເປັນການຄົ້ນຫາສະເພາະໂຕພາສາອັງກິດ ກໍລົບໄປ ເປີດ ເອີ້ນຫຍັງ ເປີດວົງຂໍ້ ໃສ່ໂຕ A ຂີດຕໍ່ໂຕ Z ແລ້ວກໍ A ນ້ອຍ ຂີດຕໍ່ໂຕ Z ນ້ອຍ ຈາກນັ້ນປິດວົງຂໍ້ແບບນີ້. ເປັນການຊອກຫາ A ຮອດ Z ແລ້ວກໍຕົວພິມນ້ອຍພ້ອມ ຈະເຫັນວ່າຕົວພິມນ້ອຍ ຕົວພິມໃຫຍ່ເນາະ. ກົດໝາຍຕິກ Use Wildcard ຄືເກົ່າ ກົດ Find Next D ເພິ່ນບອກວ່າພາສາອັງກິດຢູ່ນີ້ ແລ້ວເພິ່ນກໍຊອກໃຫ້ແບບເປັນໂຕເປັນໂຕໄປເລີຍ ເຫັນບໍ່? ແບບນີ້. ເປັນການເຊັກການສະເປວຄຳໄປນຳນີ້. ເທັກນິກທີແປດ ເປັນການຊອກຫາສັນຍະລັກຕ່າງໆ ກໍຈະມີສອງຈ້ຳ ຈ້ຳເມັດ ຈຸດຕ່າງໆ ເອົາໄວ້ເຊັກການນຳໃຊ້ຂອງເຮົາວ່າເຮົາໃຊ້ຖືກແລ້ວຫຼືຍັງ ຄັນບໍ່ຖືກກໍສາມາດແປງໄດ້. Find What ເປີດວົງຂໍ້ຄືເກົ່າ ຈາກນັ້ນໃສ່ຈ້ຳເມັດ ຈຸດ. ສັນຍະລັກຕໍ່ໄປທີ່ຂ້ອຍຈະໃສ່ກໍຈະເປັນໄມ້ຖາມ ສະນັ້ນຂ້ອຍຕ້ອງໃສ່ເປັນຕົວນີ້ກ່ອນ ເຂົາເອີ້ນອີ່ຫຍັງນີ້ ຄືຖ້າເຮົາໃສ່ແບບລວດໄປເລີຍນະ ມັນຈະຊອກຫາບໍ່ເຫັນ ເພາະມັນເປັນສັນຍະລັກສະເພາະທີ່ໃຊ້ກັບ ຄືມັນວ່າຈັ່ງໃດລະ ມັນຂັດກັບໂຕ wildcard ອະ ມັນບາງເທື່ອກໍຊອກໄດ້ ບາງເທື່ອກໍຊອກບໍ່ໄດ້ ໃຫ້ເຮົາໃສ່ຕົວນີ້ ເຂົາເອີ້ນວ່າຍົກເວັ້ນເຂົ້າໄປກ່ອນ ແລ້ວຈຶ່ງໃສ່ເປັນສັນຍະລັກອື່ນ ເຊັ່ນ ໄມ້ທ້ວງ ແລ້ວກໍໃສ່ຕົວນີ້ ເອົາຫຍັງອີກ ໄມ້ຖາມ ໃສ່ຕົວນີ້ເປັນຈ້ຳຈຸດ ສອງຈ້ຳ ໝົດແລ້ວບໍ່? ມີຫຍັງອີກ? ໜ້າຈະປະມານນີ້ ທີ່ບໍ່ ປິດວົງຂໍ້ແບບນີ້. ຖ້າເປັນເຄື່ອງໝາຍຈ້ຳກັບຈຸດ ເຮົາໃສ່ໄດ້ເລີຍ ແຕ່ທີ່ເປັນຕົວນີ້ ຄີຍອດ ໄມ້ຖາມ ຈ້ຳຈຸດ ສອງຈ້ຳ ແບບນີ້ຫັ້ນນະ ກໍອາດຈະໃສ່ເປັນສັນຍະລັກຕົວນີ້ທັບທາງໜ້າ ເປັນການ escape ມັນໄວ້ ເພື່ອບໍ່ໃຫ້ເກີດ error ວ່າຊັ້ນຊະ. ສ່ວນຫຼາຍມັນຈະມັກເກີດ error ແລ້ວເຮົາຈຶ່ງມາໝາຍຕິກ wildcard ຕົວນີ້ ແລ້ວກໍກົດ Find Next ເດ ມັນຈະບອກວ່າມີຈ້ຳເມັດຢູ່ນີ້ ຖືກບໍ່? ຖືກ ເຮົາກໍໄປຕໍ່. ຈ້ຳເມັດຢູ່ນີ້ ໄປຕໍ່. ອຸ້ຍ ຈ້ຳເມັດຫຼາຍເລີຍ. ອຸ້ຍ ອັນນີ້ມັນຫຼາຍອະ ຫຼາຍຈ້ຳເລີຍເດ້ ຄັນກວດຢູ່ບ່ອນນີ້ນີ້. ເອົາ ຂ້ອຍໂດດມາຫ້ອງນີ້ເລີຍເດ້. ມັນຊິໂດດໃຫ້ຂ້ອຍບໍ່? ຈ້ຳ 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 ສອງຈ້ຳ ຂ້ອຍໄປໃສນໍ? ໃນບົດນີ້ບໍ່ມີໄມ້ຖາມ ຫຼືບໍ່ສາມາດ ອັນ ຂ້ອຍຈະຊອກຫາ ນີ້ ຈຸດ ຈຸດ ຈຸດຢູ່ນີ້ ມີຈຸດຢູ່ນີ້ ນີ້ມີເຄື່ອງໝາຍຂີດຕໍ່ອີກເນາະ ທີ່ເຮົາບໍ່ໄດ້ໃສ່ກໍບໍ່ເປັນຫຍັງ. ດີ ມັນໂດດມາຊອກຫາຈຸດ ຈຸດແບບນີ້ ກໍປະມານນີ້ ເອົາໄປລອງນຳໃຊ້ເບິ່ງ ຫຼືຖ້າໃຜທີ່ຢາກຈະໃສ່ເປັນເຄື່ອງໝາຍຂີດຕໍ່ພ້ອມ ກໍສາມາດໃສ່ຕໍ່ໄດ້ ຢູ່ພາຍໃນຕົວນີ້ ແຕ່ຢ່າລືມໃສ່ເຄື່ອງໝາຍ ຄືມັນຄ້າຍໆຄືສະແລັດອະ ແຕ່ມັນບໍ່ແມ່ນອັນ ມັນເປັນ forward slash ມັນບໍ່ແມ່ນ backward slash ຫັ້ນນະ ແບບນີ້. ເທັກນິກສຸດທ້າຍ ເທັກນິກທີເກົ້າ ເປັນການຊອກຫາສະເພາະຂໍ້ມູນທີ່ຢູ່ໃນວົງເລັບເທົ່ານັ້ນ. ໃຫ້ເຮົາມາທີ່ໄຟລ໌ what ຄືເກົ່າ ຈາກນັ້ນໃສ່ເປັນສັນຍະລັກ forward slash ເປີດວົງເລັບ ດອກຈັນ ເຄື່ອງໝາຍ forward slash ແລ້ວກໍປິດວົງເລັບແບບນີ້ ເປັນການໃຫ້ຊອກຫາຂໍ້ມູນທີ່ຢູ່ໃນວົງເລັບ. ຢ່າລືມຕິກໃສ່ use wildcard ແລ້ວກໍກົດ find next ເພື່ອເບິ່ງການເຮັດວຽກຂອງມັນ. ກົດໄປ ເດ ທາສີເທົາໃຫ້ຂ້ອຍຢູ່ໃນວົງເລັບເທົ່ານັ້ນ. ກົດ next ໄປອີກ ກໍຊິມາທາບ່ອນນີ້ຢູ່ໃນວົງເລັບ ແບບນີ້. ຊອກຫາສະເພາະຂໍ້ຄວາມທີ່ຢູ່ໃນວົງເລັບ ຕົວໃດບໍ່ໄດ້ຢູ່ໃນວົງເລັບ ມັນບໍ່ໄດ້ຊອກ ແບບນີ້. ສະຫຼຸບລວມໆແລ້ວກໍຄືວ່າ ທັງເກົ້າເທັກນິກໂຕນີ້ເປັນການຊອກຫາຂໍ້ມູນເພື່ອກວດເຊັກເອກະສານຂອງເຮົາເທົ່ານັ້ນ. ແຕ່ຖ້າໃຜທີ່ຢາກໄດ້ເປັນແບບຊອກຫາແລ້ວກໍປ່ຽນແທນຂໍ້ມູນໃໝ່ ຫຼືວ່າແກ້ໄຂຂໍ້ມູນໃໝ່ ກໍສາມາດກັບໄປເບິ່ງຄລິບເກົ່າໄດ້ ເປັນຄລິບ ບໍ່ແມ່ນຄລິບເກົ່າແຫຼະ ຫາກໍລົງໄປຫວ່າງໜຶ່ງ ຄືຄລິບ Replace 10 ເທັກນິກການນຳໃຊ້ຄຳສັ່ງ Replace ແບບຂັ້ນເທບເນາະ. ສຳລັບຄລິບນີ້ກໍປະມານນີ້. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ ຢ່າລືມກົດໄລ ແຊ ຫຼື ຄອມເມັນກໍດີ ແລະ ໃຜທີ່ຍັງບໍ່ໄດ້ກົດຕິດຕາມ ຢ່າລືມເຂົ້າໄປກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້ ເພາະຂ້ອຍຍັງມີຄລິບໃໝ່ໆ ຄວາມຮູ້ດີໆ ທີ່ຈະແຈ້ງເຕືອນຫາ. ກ່ອນຈາກກັນໃນມື້ນີ້ ຢ່າລືມຄຶດຫາ Word Excel ໃຫ້ຄຶດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.